ປັ້ນເຂົ້າໜຶ່ງ ຈ້ຳເຂົ້າເບົາຕາ. ມາເດີ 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 ກິນປົ່ນກິນແຈ່ວ ກິນຍາມໃດກໍແຊບຍາມຫັ້ນ. ເມນູນີ້ແຫຼະສຸດຍອດລະ ອາຫານບ້ານເຮົານີ້. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ມາ ປາໃສ່ເບັດໄດ້ເນາະ ສາວພຽວຊິເຮັດປົ່ນແຕ່ປາເຂັງກັບປາເສື່ອມນະ ທີ່ເຮົາໄດ້ເນາະ. ປາດຸກອັນນັ້ນວ່າ ສອງໂຕນັ້ນໄວ້ແນວອື່ນເນາະ ປົ່ນກໍຊິຫຼາຍໂພດອັນນັ້ນນະ. ເຮົາກໍຊິຕົ້ມປາກ່ອນ ຜັກກັບກໍມີ ຜັກຂະເມັກພີ່ນ້ອງ ຜັກຂະເມັກ ມະເຂືອ ຖົ່ວພູ ແລ້ວກໍໝາກແຂ້ງ. ໃສ່ປາແດກ ໃສ່ຂົ້ວ ແລ້ວກໍແກງດິບນຳ ໃຫ້ຫອມ. ປາເຂັງໄຂ່ ປາເສື່ອມກໍໄຂ່ ມີແຕ່ປາໄຂ່. ປາດຸກພວກນັ້ນກໍບໍ່ແມ່ນໄຂ່ບໍ? ເຮົາຊິໃສ່ກະປູນຳພີ່ນ້ອງ ກະປູທີ່ຈັບມາໄດ້ ໃສ່ປົ່ນໄປນຳກັນ ມັນຈັ່ງຫອມ. ຄືນ້ອງຈີ່ໝາກເຜັດ ຈີ່ແບບນີ້ແຫຼະ ມັນຈັ່ງແຊບພີ່ນ້ອງເອີຍ. ເຮັດດີຫຼາຍມັນບໍ່ແຊບຕົວະ. ໄດ້ລະພີ່ນ້ອງເອີຍ ນ້ຳຈົນແຫ້ງ ຕົ້ມຖ້າຕົ້ມວ່າ. ໃຜເຄີຍປົ່ນຢູ່ບໍ່ພີ່ນ້ອງ? ປາເສື່ອມ ເນື້ອອ່ອນແທ້ເດ ປາເນື້ອອ່ອນນີ້ນະ ໃສ່ກະປູນຳມັນຈັ່ງຫອມ. ນີ້ລະ ກິນປົ່ນກິນແຈ່ວ ອາຫານບ້ານເຮົາ. ມາປົ່ນ ມາປົ່ນບາດນີ້. ນີ້ແຫຼະ ປົ່ນປູປົ່ນປາຂອງແທ້ ເຫັນໄໝວະ? ມີທັງປູມີທັງປານີ້ ປົ່ນປູປົ່ນປາ ຖືກສູດ. ອັນແລກໆເນາະ ຢາມເບັດໄປກໍ ໂອ້ຍ ຫຼັງໃດກະ ອັນເຫຍື່ອບໍ່ຕາຍກະລ່ອນກະປູກິນ. ໂອ້ຍ ຊິເກັບເອົາກະປູນີ້ມາປົ່ນ ມັນກໍຊິບໍ່ໄດ້ກິນດອກປາ. ທໍ້ແລ້ວເດ້ພີ່ນ້ອງ ເຫຍື່ອກໍບໍ່ແຂງແຮງ. ບາງເທື່ອເອົາລົງມັນກໍບໍ່ດິດ ມັນກໍນິ່ງ ກໍຕາຍຈ້ອຍ. ເທື່ອກໍເອົາລົງກໍກະປູກໍກິນ ປາກໍບໍ່ທັນໄດ້ອັນມາເຫັນເຫຍື່ອຊ້ຳ ປູກິນກ່ອນລະ ປູກິນລັດໄວ້. ອັນຖ້າເປັນເຫຍື່ອລອຍນະພີ່ນ້ອງ ມັນຕ້ອງອາໄສແບບເຫຍື່ອດີ້ນ ຖ້າເຫຍື່ອບໍ່ດີ້ນປາມັນຈະບໍ່ໄດ້ຍິນ. ຖ້າເປັນເຫຍື່ອ ພວກເຫຍື່ອແບບອາໄສກິນຄືຂີ້ກະເດືອນນີ້ ບໍ່ຕ້ອງດີ້ນ ບໍ່ຕ້ອງລອຍຫຍັງ ເອົາລົງໄປມັນກໍກິນ ມັນກໍໄດ້ກິນ ມັນກໍມາ ແມ່ນບໍ່ປາ. ຖ້າເປັນເຫຍື່ອລອຍນີ້ ມັນຕ້ອງອາໄສເຫຍື່ອເປັນ ຖ້າເຫຍື່ອບໍ່ເປັນ ມັນຈະບໍ່ຄ່ອຍໄດ້ປາ ປາມັນຈະບໍ່ໄດ້ຍິນສຽງດີ້ນໄງ. ເຮົາຕ້ອງການໃຫ້ມັນລອຍ ມັນດີ້ນ ມັນບໍ່ດີ້ນ ເອົາລົງໄປແລ້ວນິ່ງຢູ່. ໂອ້ຍ ກໍຊິໄດ້ອັນປາຢູ່ບໍ່ ຕອນໃສ່ຫັ້ນກໍບໍ່ໝັ້ນໃຈແລ້ວພີ່ນ້ອງເອີຍ. ກໍສຸດທ້າຍກໍ ກໍຍັງມາໄດ້ນຳຫ້ວຍນຳໜອງ ກໍພໍໄດ້ກິນຢູ່ ຄິດວ່າຊິ ໂອ້ຍ ຊິໄດ້ກິນປົ່ນປູ ມັນບໍ່ໄດ້ກິນນຳປົ່ນປາ. ສຸດທ້າຍກໍໄດ້ປົ່ນໃສ່ກັນຢູ່. ເອົ້າ ນີ້ແຫຼະການຫາຢູ່ຫາກິນພີ່ນ້ອງເອີຍ ກໍບາດໄດ້ບາດບໍ່ເນາະ. ໃຫ້ມັນໄດ້ຕະຫຼອດ ມັນກໍເປັນໄປບໍ່ໄດ້ ວ່າບໍ່ໄດ້ກໍໄດ້ກິນຄືເກົ່າເນາະພີ່ນ້ອງເນາະ. ພຸ້ນລະ ຖ້າໃຫ້ນ້ຳຫຼາຍໆ ນ້ຳກໍແຫ້ງເນາະ ປາກໍລົງຫ້ວຍລົງໜອງເບິດ ຍັງບໍ່ທັນໄດ້ຂຶ້ນມາຢູ່ ກໍເລີຍຖ້າໃຫ້ນ້ຳມັນຂັງດົນກວ່ານີ້ກ່ອນ. ປູ ຊ້ອມປູລົງໄປ ມັນຊິຫອມເດ້ນີ້ເນາະ ປົນໃສ່ກັນ ຄັກແທ້ເດ້ນີ້. ຂອງກິນທ້ອງໄຮ່ທ້ອງນານີ້ແຫຼະ ແຊບ ຂອງກິນຈາກທຳມະຊາດ. ດຽວຕຳປູກ່ອນ. ຕຳໃຫ້ມັນມົນກ່ອນ. ເອົ້າ ບາດນີ້ເຮົາກໍໃສ່ປາ ເບິ່ງແມ ປາເຂັງກໍໄຂ່ ປາເສື່ອມກໍໄຂ່ ເອົ້າ ມີແຕ່ໄຂ່ກັບໄຂ່ບາດ. ຊ່ວງນີ້ເຂົາໄດ້ປາທຳມະຊາດ ກິນແຕ່ປາໄຂ່ນັ້ນແຫຼະເນາະ. ປາດ ເນື້ອປາເສື່ອມ ເບິ່ງໄຂ່ມັນ. ນັ່ງລົງ ນັ່ງລົງ. ນ້ຳຕົ້ມ ໃສ່ປາແດກເພີ່ມຈັກໜ່ອຍ. ທັງໄຂ່ປາເຂັງ ທັງໄຂ່ປາເສື່ອມ ພີ່ນ້ອງເອີຍ ປົນກັນ. ແຊບຫຼາຍພີ່ນ້ອງເອີຍ. ໄດ້ແລ້ວ. ປັ້ນເຂົ້າໜຶ່ງຈ້ຳເຂົ້າເບົາຕາ. ມາເດີ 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 ກິນປົ່ນກິນແຈ່ວ ກິນຍາມໃດກໍແຊບຍາມຫັ້ນ. ເມນູນີ້ແຫຼະສຸດຍອດລະ ອາຫານບ້ານເຮົານີ້. ແຊບແຮງ ປົ່ນມື້ນີ້ ໃສ່ປູນຳແຮງຫອມ. ປົ່ນປູປົ່ນປາຂອງແທ້. ຜັກຂະເມັກ ສຸດຍອດ. ແຕ່ກ່ອນຫຼາຍຫຼາຍ ຜັກຂະເມັກນີ້ຢູ່ບ້ານ ໄປຕັດຕົ້ນມັນນະ ເອົາມາເຮັດຟືນ ມັນຫຼາຍແຮງປານນັ້ນພຸ້ນລະພີ່ນ້ອງ ຈົນເອົາມາເຮັດຟືນ. ຄູ່ມື້ນີ້ໄຮ່ຫາ ບໍ່ມີກິນເບິດ. ແຕ່ກ່ອນເປັນປ່າເລີຍເດ້ພີ່ນ້ອງ ປ່າຜັກຂະເມັກເລີຍ. ພາກັນໄປຕັດໂຕນ້ອຍ ໄປຕັດລະກອງໆໄວ້ໃຫ້ມັນແຫ້ງຕາຍເນາະ ເຮົາກໍຈັ່ງໄປແກ່ເອົາມາເຮັດຟືນ. ຄູ່ມື້ນີ້ບໍ່ມີ ເຂົາເຈົ້າຕັດອອກແລ້ວ ເຂົາເຮັດເຮືອນເຮັດຊານໃສ່ເບິດ. ແຕ່ກ່ອນນະ ໝູ່ບ້ານກໍຍັງນ້ອຍໆ ໝູ່ບ້ານບໍ່ໃຫຍ່ເດ້ ເຂົາວ່າໂຕນ້ອຍໆເນາະ ແລ້ວກໍມີແຕ່ປ່າ ປ່າຜັກຂະເມັກ. ຄູ່ມື້ນີ້ເຂົາມີທາງເໜືອ ຄົນທາງເໜືອແບບຫຼາຍຊົນເຜົ່ານະ ອົບພະຍົບມາຢູ່ລວມກັນ ແລ້ວເຂົາກໍຖາງເຮັດໄຮ່ເຮັດສວນ ແລ້ວເຮັດບ້ານເຮັດເຮືອນໃສ່ ແລ້ວກໍເບິດໄປ ບໍ່ມີເລີຍ. ປ່າໜໍ່ໄມ້ກໍຄືກັນ ຄູ່ມື້ນີ້ຫາກິນຍາກລະ. ບ້ານຈະແບບມັນເລີ່ມແບບໝູ່ບ້ານໃຫຍ່ແລ້ວ ເລີ່ມຈະເລີນແລ້ວ ມັນບໍ່ມີລະ ແບບນັ້ນນະ. ມັນລະ ໂອ້ຍ ຫາກິນຫຍັງກໍຍາກລະ. ມາພີ່ນ້ອງກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.